ເສັ້ນທາງເຂດຊຽງກົງເດີ ເສັ້ນທາງໄປວຽງຈັນເນາະ ວຽງຈັນຊຽງຂວາງ ລົດຕິດຍາວເປັນກິໂລ ເຫັນບໍ່? ທາງກຳລັງມີບັນຫາລົດຕິດລົດຄາຢູ່ຫັ້ນອີກ ລົດຍາວເປັນ 2-3 ກິໂລແມັດ. ຕົວນີ້ແມ່ນເຂດບ້ານຊຽງກົງ ທາງບ້ານຊຽງກົງເດີ ຕົວນີ້ເດີ ລົດຕິດຍາວເປັນ 2-3 ກິໂລເນາະ. ລົດຈົກກຳລັງຄວັດ ກຳລັງແປງທາງ ພຸ້ນຍາວພຸ້ນແຫຼະລົດ. ຖ້າບໍ່ຈຳເປັນບໍ່ຕ້ອງເດີນທາງເນາະຊ່ວງນີ້ ເພາະວ່າເສັ້ນທາງເປ່ເພຢ່າງໜັກ. ໂອ້ ສາມມື້ສາມຄືນລະ ບາງຄັນຍັງບໍ່ໄດ້ເມືອປານນີ້ ກິນເຂົ້າແລງຢູ່ນີ້ແຫຼະ ເຕັມເລີຍ ຍາວ 2-3 ກິໂລແມັດລົດ. ຕົວນີ້ຈະເປັນພາບບັນຍາກາດລົດຕິດທີ່ຄາທາງຢູ່ໃນບ້ານຊຽງຄົງເດີ ພໍ່ແມ່ພີ່ນ້ອງ ຍາວເປັນກິໂລແມັດ ເປັນກິໂລແມັດ 2 ກິໂລແມັດ 3 ກິໂລແມັດພຸ້ນແຫຼະເນາະ. ບາງຄັນນີ້ມາສາມມື້ສາມຄືນແລ້ວທຸກຄົນ ຍັງບໍ່ສາມາດໄປໄດ້. ສ່ວນຫຼາຍແມ່ນແຕ່ລົດໃຫຍ່ເນາະ ລົດບັນທຸກ ລົດພ່ວງ ລົດແກ່ເບຍ ແລ້ວກໍລົດໂດຍສານຈຳນວນໜຶ່ງທຸກຄົນ. ຕົວນີ້ຈະເປັນເສັ້ນທາງແຕ່ນະຄອນຫຼວງໄປຫາຊຽງຂວາງເນາະ ເຂດບ້ານຊຽງຄົງ ເມືອງທ່າໂທມ ແຂວງໄຊສົມບູນເດີ. ທາງເບື້ອງໜ້າກໍຈະເປັນລົດເມແຂວງໄຊສົມບູນທີ່ກຳລັງຄາທາງຢູ່ເນາະ. ໂອ້ ສະອອນ ລົດຄາທາງຍາວເປັນ 2-3 ກິໂລແມັດທຸກຄົນ ບໍ່ສາມາດໄປໄດ້ ເພາະວ່າທາງເບື້ອງໜ້າເປັນທາງດິນເຈື່ອນຖະຫຼົ່ມລົງມາ ເຮັດໃຫ້ມີລົດຄາ ບໍ່ສາມາດໄປໄດ້. ສ່ວນຫຼາຍແມ່ນແຕ່ລົດມີນ້ຳໜັກຫຼາຍ ດິນມັນຍັງອ່ອນ ຍັງຊຸ່ມ ຍັງປຽກຢູ່ເນາະ ເຫັນບໍ່? ແຕ່ວ່າລົດຈັກນີ້ສາມາດຊິກແຊັກໄປໄດ້ເນາະ ແຕ່ບາງບ່ອນກະໄດ້ຫາມໄປທຸກຄົນ. ແຕ່ວ່າລົດໃຫຍ່ນີ້ ໂອ້ ຄ່ອນຂ້າງຈະຍາກເນາະ. ບາງຄັນນີ້ຢູ່ນີ້ຮອດສາມມື້ສາມຄືນແລ້ວ ຍັງບໍ່ສາມາດອອກໄປໄດ້ ໂດຍສະເພາະແມ່ນລົດໃຫຍ່ທີ່ວ່າມີນ້ຳໜັກຫຼາຍ. ແຕ່ວ່າລົດນ້ອຍນີ້ບາງເທື່ອເພິ່ນຈົກເພິ່ນຫຍັງກະສາມາດບືນໄປໄດ້ ຖ້າລົດມີໂຟວິນ. ສັງເກດເບິ່ງ ມີແຕ່ລົດໃຫຍ່ໆທີ່ວ່າຄາຢູ່ທຸກຄົນ ລົດແກ່ນ້ຳມັນ ລົດບັນທຸກແກ່ເຄື່ອງແກ່ຂອງມາແຕ່ຊຽງຂວາງ ມາແຕ່ນະຄອນຫຼວງວຽງຈັນ. ແອອັດຂະໜາດເລີຍທຸກຄົນເອີຍ ສັງເກດເນາະ ມີແຕ່ລົດໃຫຍ່ໆນີ້ນະ ບໍ່ຮູ້ຈະໄປທາງໃດເລີຍ ເຫັນບໍ່? ໜ້າເຫັນໃຈເນາະ ການເດີນທາງຊ່ວງນີ້ຕ້ອງລະມັດລະວັງເດີ ບໍ່ຈຳເປັນກະບໍ່ຟ້າວກ່ອນຊ່ວງນີ້ເນາະ ຖ້າບໍ່ມີວຽກອີ່ຫຍັງຈຳເປັນທຸກຄົນ ມາກໍຈະເຈີບັນຫາແບບນີ້ແຫຼະ ເຫັນບໍ່? ມີທັງລົດເມ ເຫັນບໍ່? ລົດເມມາແຕ່ຊຳເໜືອ ຊຽງຂວາງ ມາຂຶ້ນໄປໄຊສົມບູນກໍມີທຸກຄົນ ເພາະວ່າເສັ້ນທາງນີ້ເປັນເສັ້ນທາງຫຼວງ ລົດກໍຫຼາຍ. ກ່ອນຈະອອກເດີນທາງ ເຮົາຕ້ອງຕິດຕາມເບິ່ງຂ່າວ ເບິ່ງເຟສ ເບິ່ງອີ່ຫຍັງກ່ອນເນາະ ວ່າເສັ້ນທາງໄປມາສະດວກຫຼືບໍ່. ຖ້າຫາກວ່າຍັງເປັນອັນນີ້ກະບໍ່ຟ້າວກ່ອນກໍໄດ້ທຸກຄົນ ເພາະວ່າຈະພົບບັນຫາແບບນີ້ແຫຼະ ມາເຮັດໃຫ້ເຮົາຄາທາງ ເສຍເວລາ ເສຍທັງເງິນທັງຄຳໃນການຊື້ຢູ່ຊື້ກິນທຸກຄົນ ພົບຄວາມຫຍຸ້ງຍາກຫຼາຍຊ່ວງນີ້. ໂຕນີ້ຈະເປັນບ່ອນທີ່ວ່າມີບັນຫາທີ່ລົດຄາໄປບໍ່ໄດ້ເນາະ ບ່ອນດິນຖະຫຼົ່ມເຈື່ອນລົງມາ. ລົດຈົກກຳລັງແກ້ໄຂໃຫ້ລົດໄປໄດ້. ມີລົດໃຫຍ່ໆ ລົດດາມ ລົດຫຍັງ ແຕ່ວ່າລົດຈັກນີ້ກະພໍໄປໄດ້ ລົດຈັກເນາະ ຈັກໄປບືນໄປ ໄດ້ຫາມໄປທຸກຄົນ. ໂອ້ ພົບຄວາມຫຍຸ້ງຍາກຫຼາຍ. ໂຕນີ້ຈະເປັນພາບບັນຍາກາດຕອນແລງຂອງວັນທີ 18 ຕຸລາ. ບາງຄັນກໍໄດ້ຖອຍກັບໄປເນາະ ເພາະວ່າໄປເບື້ອງໜ້າບໍ່ໄດ້ທຸກຄົນ. ໂອ້ ແອອັດ ໜ້າເຫັນໃຈນັກເດີນທາງທີ່ວ່າພົບບັນຫາໃນການຕິດທາງ. ຕິດຍາວເປັນ 2-3 ກິໂລທຸກຄົນ. ຢູ່ເບື້ອງເທິງບ້ານກໍຈະມີອີກໝ່ອງໜຶ່ງເນາະ. ໂຕນີ້ຈະເປັນຫາງບ້ານຊຽງຄົງເດີ. ຢູ່ເທິງບ້ານຊຽງຄົງກໍຈະມີໝ່ອງໜຶ່ງທີ່ວ່າຂາກະ ລົດກະຫຼາຍແບບນີ້ຄືກັນທຸກຄົນ. ໂຕນີ້ແມ່ນຂ້າພະເຈົ້າກຳລັງອອກມາໄດ້ແລ້ວທຸກຄົນ, ກຳລັງອອກເດີນທາງໄປແຂວງໄຊສົມບູນຕໍ່ເນາະ.